ບາຍກໍໄດ້ທຸກຄົນ ບໍ່ເປັນຫຍັງເນາະ. ວ້າຍ ເອົາກິນປີກດ້ວຍ. ປາລັດຖະບານເຂົາ ເຂົາກິນເຄີຍເນາະ. ນ້ຳມັນກົງເປັນພັນເລີຍນະ. ເອີ້ນປາຜາເນາະ ມັນຈະມີເອີ້ນຕູ້ໆ ແຫຼະ ແບບຄວາຍຕູ້ນະພີ່ນ້ອງ. ເດີນມັນກໍມາເລີຍເນາະ. ມັນກໍຫຼາຍໂຕຢູ່ ແຕ່ມັນກໍເປັນຢູ່ໃນກຸ່ມໃຜກຸ່ມມັນນະ ເອົາທຸກຄົນນະ. ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນໃນບ້ານທີ່ເກົ່າທີ່ເຄີຍ ພີ່ນ້ອງ. ມື້ນີ້ກໍເຮົາມາຢູ່ທີ່ບ້ານດອນແດງນະ ພາພີ່ນ້ອງມາຕິດຕາມຊົມ ມາທ່ຽວເບິ່ງໜອງປາຜາ ພີ່ນ້ອງ ທີ່ບ້ານດອນແດງ ເມືອງຈຳພອນ ແຂວງສະຫວັນນະເຂດເນາະ. ຫ່າງໄກຈາກວັດຕາແຫຼວເກົ່າກໍ 5 ກິໂລໜຶ່ງເນາະ. ບ່ອນຈອດລົດຢູ່ທາງນອກພີ່ນ້ອງເນາະ. ນ້ອງກໍມາທ່ຽວມາຊົມຫຼາຍເທດສະການເນາະ. ປີກ່ອນເຂົ້າຊົມປາຜາເນາະ 3000 ກີບພີ່ນ້ອງ. ຄົນຕ່າງປະເທດ 5000. ມີຂະໜົມເກີມັນພ້ອມ. ຈ່າຍເລີຍ. ມີຂະໜົມເກີພ້ອມນີ້ເນາະ. ດຽວກ່ອນ. ອັນນີ້ນະ ສັກສິດບໍ່ໄດ້ເປັນບູຊາຢູ່. ໂດຍ. ອັນນີ້ເປັນຫູກເນາະ ຕຳຫູກພີ່ນ້ອງ ຕຳແລ້ວກະໄວ້ໃນນີ້ເນາະ. ເອກະລັກຂອງບ້ານເຂົາເຈົ້າເນາະ ສີດອນ. ຕຳຫູກຕຳປາເນາະ. ສ່ວນຂ້າງນີ້ກໍຈະເປັນເຄື່ອງປະດັບອີກຫຼາຍເອກະລັກຂອງ ເປັນແພໄໝນະທຸກຄົນ ໄວ້ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ແລ້ວກໍຂາຍພ້ອມເນາະ. ເອົາຊື້ຊ່ອຍເດີ ຜ້າຂາຍ ຂ້ອຍຕຳເອງເດ້ນີ້. ລາວຕຳເອງເລີຍບໍ່ນີ້? ຕຳເອງ ເຮັດເອງ. ໄດ ຕຳຢູ່ນີ້ແລ້ວກໍໄປປະດັບເອຍອງຢູ່ຫັ້ນນະທຸກຄົນນະ. ຕຳກໍໄດ້ ເພິ່ນອັນນັ້ນ ເພິ່ນນັ່ງແລ້ວກໍຕຳຂາຍ ຊອດກໍໄດ້ບໍ່? ເອີ ໄດ້. ມັນຊິບໍ່ຜິດບໍ່? ຮະ? ວ່າເຈົ້າກໍຈັບ ຫຼາຍ ເຈົ້າບໍ່? ຫຼາຍຮູບແບບນະທຸກຄົນນະ. ຫຼັງຈາກເຂົາເຈົ້າຕຳອັນນີ້ຮຽບຮ້ອຍແລ້ວ ເຂົາຈະເຮັດສຳເລັດຮູບແລ້ວໄປເອຍອງຫັ້ນເນາະ ຂາຍພ້ອມນະທຸກຄົນນະ. ຂະໜົມນີ້ເປັນອັນຂະໜົມເກີປາຜາເນາະ ເກີປາຜານະທຸກຄົນເນາະ. ແຕ່ບໍ່ຮູ້ມັນຊິກິນຫຼືບໍ່ ເພາະວ່າຄົນມາຫຼາຍແຕ່ເຊົ້າເນາະ. ອັນນີ້ມັນເປັນແລງໆແລ້ວ ຄົນມາຫຼາຍແລ້ວ. ຊ່ວງນີ້ເທດສະການສົງການເຂົາມາທ່ຽວຫຼາຍເນາະ. ນີ້ສາທິດການຕຳຫູກພີ່ນ້ອງ. ເຮັດແນວນີ້ ຕຳເປັນເຮັດ ກາກຊອດເນາະ. ເປັນເອກະລັກຂອງບ້ານເຂົາເຈົ້າເນາະ. ນີ້ແຫຼະພີ່ນ້ອງ ການຕຳຫູກເນາະ ເປັນອາຊີບ ຕຳຫູກຕຳຜ້າ ມີຂາຍ ຫຼັກໆ. ຕັບ ຖ້າໃຜຕຳເປັນໄວຂະໜາດໃດ ເຂົາຊັດໄປຊັດມານີ້ພີ່ນ້ອງ ຄາວດຽວກໍແລ້ວເນາະ. ມາລອງກີ່ເພິ່ນ ເພິ່ນຕຳເປັນແຜ່ນແພຂາຍຢູ່ໜອງປາຜາ ບ້ານດອນແດງ. ມີອັນຜ້າແພຂາຍ ຈັກໜ່ອຍລົງໄປເບິ່ງຢູ່ທາງໜ້າ ເປັນຜ້າແພວັດທະນະທຳພື້ນບ້ານ. ແລ້ວມີແຕ່ລິ້ງລາຍງາມໆນະພີ່ນ້ອງ. ເຊື້ອໄໝເນາະ ມີແຕ່ໄໝລ້ວນໆເລີຍເນາະ. ແມ່ນລະ ເປັນເອກະລັກຂອງບ້ານດອນແດງນີ້ແຫຼະພີ່ນ້ອງ. ໃຫ້ພີ່ນ້ອງໄດ້ຕິດຕາມຮັບຊົມເນາະ ກ່ອນນັ້ນ ຊົມປາຝານະພີ່ນ້ອງ. ຫ້ອງນ້ຳ ເສັ້ນທາງໄປຫ້ອງນ້ຳຈະຍ່າງໄປຂ້າງໆນີ້ເນາະພີ່ນ້ອງ ມີຫ້ອງນ້ຳໄວ້ບໍລິການເນາະ ມັນກໍມີຂໍ້ຫ້າມຢູ່ ຫ້າມຖິ້ມຂີ້ເຫຍື້ອລົງຊະຊາຍເນາະ ພາຍໃນໜອງ ກໍຫ້າມທຳລາຍປາຝາເນາະ ກໍປາແນວອື່ນກໍມີພີ່ນ້ອງ ບໍ່ແມ່ນເທົ່າປາຝາດອກນີ້ເນາະ. ແຕ່ນ້ຳກໍບົກແຫ້ງຫຼາຍເຕີບແລ້ວພີ່ນ້ອງ ແຕ່ມັນບໍ່ເຄີຍມີການບົກແຫ້ງໃນແຕ່ລະປີເນາະ. ປາຝານີ້ຫຼາຍເດ້ເນາະ ຫຼືມີຕຳນານອີ່ຫຍັງກໍບໍ່ຮູ້ເນາະ ແຕ່ມັນກໍຢູ່ນີ້ປະຈຳເລີຍເນາະ. ເຂົາມາແຕ່ບ່ອນອື່ນ ເຂົາມາແຕ່ບ່ອນອື່ນ ມື້ເຊົ້ານີ້ຫຼາຍຂະໜາດເນາະ. ແມ່ນຫຼາຍ ລູກເພິ່ນມາບໍ່ທັນບໍ? ໂອ້ຍ ຄົນບັກຫຼາຍເລີຍ ເຕັມຕະຫຼອດ ຕະຫຼອດ. ໜອງປາຝາບ່ອນສັກສິດເດ້ລູກນີ້ ໄປບາຍ ໄປໄຫວ້ນີ້ສັກສິດເດ້ນີ້. ນີ້ນະ ສັກສິດເດ້ ຄົນຫຼາຍ. ເທົ່າໃດນະ ເທົ່າໃດທູບນະ? ອັນນີ້ 2000 ມັດ 2000 ສາມມັດຫ້າ ເອົາເບິດບໍ່? ເອົາສາມບໍ່ລູກ? ເອົ້າ ຕົກຊະມື້ນີ້ ບໍ່ເປັນນຳບໍ່ເລີຍ. ອ້າຍລອຍມາຈັບເອົາ ທູບຫຼາຍຄົນ ບໍ່ເປັນນຳບໍ່ເລີຍ. ຖືໄວ້ ຢ້ານລືມ ມັນຫຼາຍຄົນ ຈື່ ຢ້ານລືມຫາ ຈື່ຢູ່ດອກ ຂ້ອຍກໍຈື່ ບໍ່ຖາມດອກ. ຄັກແລ້ວ ຖືກົດຈະລາຈອນແລ້ວ. ນີ້ແມ່ນກົດຈະລາຈອນ ເດີ ບຸນຄຳນຳສູ່ເດີ ຖາມ ຢູ່ເບາະແຕ່ເຫິງແລ້ວ. ທູບນະ ອັນເກົ່າບໍ່? ທູບນະ ຢູ່ເພິ່ນບໍ່? ໃສ່ຫຍັງ? ໃສ່ຫຍັງ? ເອົາໄວ້ໃນຫັ້ນແລ້ວ ເອົາໄວ້ໃນບ້ານ ຫຍັງ? ປົດໃນໝວກນະ. ຢ່າອັດຊະ ພວກເພິ່ນປ້ອນເງິນ. ໄປ ທອດໄປ. ໄປກັນໂລດ ປົດໝວກເຈົ້າວ່າ. ນີ້ ອັນນີ້ເປັນທາງເຂົ້າ ຊິປະມານ 50 ແມັດນະທຸກຄົນ 50 ແມັດ ຫຼື 60 ແມັດເນາະ. ເຂົ້າມາກໍຈະເຫັນປາຝາພີ່ນ້ອງ ເຫັນແຕ່ຫົວລຸກລ້ອນເນາະ. ຄົນດົງເຮັງໄດ້ມາເຫັນເນາະ ຫຼາຍໂຕນີ້. ໄປ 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 ໄປ. ມັນຈະກິນນາທີແລ້ວນະ. ໂອ້ ໂຕໃຫຍ່ຂະໜາດທຸກຄົນ ຫຼາຍເນາະ. ແຕ່ລະຄົນນັ່ງລຽງກັນ ນັ່ງກັນນຳ. ເອົາໄປ ມາເກີທາງນີ້ລະຄົນ ຢູ່ທາງນີ້ ເພາະມັນຈະໄປທາງນັ້ນເລີຍ ມັນປິວລົງລຸ່ມພຸ້ນ. ຕົວນັ້ນມາກິນດອກທຸກຄົນເນາະ. ເດ້ ມາແລ້ວທຸກຄົນ ມາແລ້ວ ມາແລ້ວ. ໂອ້ ໂຕໃຫຍ່ນະທຸກຄົນ. ໂອ້ ປາຝາເນາະ. ໂອ້ ສອງໂຕ ສອງໂຕ ສາມໂຕເນາະ. ຄືປາຝາມັນນີ້ທຸກຄົນ. ມັນຄົນເກີຫຼາຍແຕ່ເຊົ້າເລີຍ. ຫົວມັນຈະຂຶ້ນນັ້ນຫວຽດນາມເນາະ ໃຫຍ່ຂະໜາດທຸກຄົນ. ນີ້ເປັນປາຝາບ້ານດອນແດງເນາະ ແຫຼ່ງທ່ອງທ່ຽວຂອງບ້ານດອນແດງ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງ. ມາແຕ່ສະຫວັນນະເຂດກໍຊິປະມານ 200 ກິໂລເນາະ ປະມານນັ້ນແຫຼະ ຊົ່ວໂມງເຄິ່ງ ໂດຍລົດໃຫຍ່ເນາະ. ສະພາບທາງມັນເລີ່ມດີຢູ່ເນາະ. ໄອ້ປ້າ ໂອ້ ຍົກຂຶ້ນເລີຍເນາະ. ມື້ເຊົ້ານະ ຄົນຈະມາທ່ຽວຫຼາຍເນາະ ອັນນີ້ມັນເລີ່ມ 2 ໂມງແລ້ວພີ່ນ້ອງ ບ່າຍໂມງ 2 ໂມງ ທ່ຽວບໍ່ຫຼາຍເລີຍເນາະ. ໄປແລ້ວ ບອກແມ່ຕາ ຕາເອີຍ ຕາເອີຍ ຕົງໂຕເລດເລີຍ ປາຟ້າບ້ານດອນແດງ. ເດ້ ກຳລັງມາພີ່ນ້ອງເນາະ ນີ້ລຸ່ມເນາະ ຕູ້ເອີ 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 ຢ່າພາຫວ່ານໃຫ້ມັນ ປາມັນກິນໝົດແລ້ວນີ້ ຕູ້ເອີ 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 ເອີຍ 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 ອັນແລະ ນີ້ແຫຼະ ບໍ່ມາແລ້ວນີ້ ໂຕໃຫຍ່ພີ່ນ້ອງທຸກຄົນເນາະ ເນາະ ມັນກິນເຂົ້າໄດ້ໃດ ແລ້ວກໍເຂົ້າໜົມເນາະ ຕູ້ເອີ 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 ນີ້ມາແລ້ວທຸກຄົນ ໂຕໃຫຍ່ຂະໜາດນີ້ ໂຕໃຫຍ່ຂະໜາດທຸກຄົນເນາະ ກໍຂຶ້ນນັ້ນແຫຼະ ໂຕໃຫຍ່ໆ ຈະໄປຊິເລີດ ໂຕໃຫຍ່ໆນັ້ນນະ ນີ້ກໍໃຫຍ່ແລ້ວນີ້ກໍ ມັນອີ່ມເນາະ ມັນອີ່ມແຫຼະ ຄົນມາຄ້ອນມາເກືອມັນຕະຫຼອດ ໃຫຍ່ຂະໜາດທຸກຄົນນີ້ເນາະ ປາມັນຈຶ່ງມາຫັ້ນ ປາມັນຈຶ່ງມາກິນເຂົ້າໜົມ ເຂົ້າໜົມ ຫຼືວ່າເຂົ້າເນາະ ເຂົ້າໜຶ່ງມັນກໍກິນເນາະ ພີ່ນ້ອງເນາະ. ໃຫຍ່ຂະໜາດເນາະ ປາຟ້າບ້ານດອນແດງ ພີ່ນ້ອງເອີຍ ສະບາຍເນາະນີ້ ຂຶ້ນມາເທິງມັນກໍຂຶ້ນເນາະ ຊິເລີ ໂອ້ ໃຫຍ່ພີ່ນ້ອງ ເອົາໄປເກືອ ສອງສາມຫັ້ນ ເອົານີ້ ໄປ ເອົາມາເບິ່ງນີ້ ເຮີ້ຍ ໂຕນັ້ນແຮ່ງຂຶ້ນຄັກ ຂຶ້ນຄັກແລ້ວມັນເອົາຂີ້ຕົມ ເອົາຂະໜົມຫວ່ານຢູ່ເທິງນີ້ ມັນກໍຫຍັບຂຶ້ນເລື້ອຍໆ ແລ້ວມັນເຍີະຂະໜົມເນາະ ເອົາມາໃສ່ໃນແຄມນີ້ລູກ ໃສ່ໃນແຄມພີ້ ມັນກໍຂຶ້ນມາແລ້ວນີ້ ໃສ່ພີ້ ວາງນີ້ ສາມເນາະ ເກືອກໍໄດ້ ໂອ້ ໂຕນີ້ໃຫຍ່ກວ່າໂຕນັ້ນເນາະ ບາຍເລີຍນະ ຄືບໍ່ຂຶ້ນຫຼັງມັນເລີຍ ບໍ່ໄດ້ເຮັດຫຍັງບໍ່? ເຄີຍອຸ້ມແລ້ວເນາະ ໂອ້ ລູບລອຍມັນກໍສະບາຍເນາະ ໂຢ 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 ຢ່າລົງໄປໄດ້ນຸ້ຍ ດຽວມັນຂຶ້ນມາເອງເນາະ ມັນ ໄປ ນັ້ນ ພີ່ ໄຂ່ມຸກມາພີ່ ໃຫຍ່ຂະໜາດທຸກຄົນເນາະ ໂອ້ ໃຫຍ່ຂະໜາດໂຕນີ້ ມັນບໍ່ຂຶ້ນເດີ ໄກໄປ ຂຶ້ນຄືກັນ ຖ້າມັນກິນບໍ່ອີ່ມມັນຂຶ້ນ ຈັບນ້ອງແລ້ວມັນໄປຖ່າຍ ໄດ້ ໄດ້ແລ້ວ ເອົາບໍ່ໄດ້ ບໍ່ເຄີຍເຮັດກະຢ້ານເດ້ ຈຳປານແທ້ເດ້ລູກເອີຍ ດຽວເອົາປ່ອງໄວ້ຫັ້ນລະ ມັນຊິຂຶ້ນມາເອງ. ໂອ້ຍ ດຶກຂະໜົມນີ້ໃຫ້ຕິເນາະ. ບາຍກໍໄດ້ທຸກຄົນ ບໍ່ເປັນຫຍັງເນາະ. ວ້າຍ ເອົາກິນປີກດ້ວຍ. ປາລັດຖະບານເຂົາ ເຂົາກິນເຄີຍເດ້ເນາະ. ນ້ຳມັນປ່ອງເປັນພັນເລີຍນະ. ເອີ້ນປາຜາເນາະ ມັນກໍມີ ເອີ້ນຕູ້ໆ ແຫຼະ ແບບຄວາຍຕູ້ນະພີ່ນ້ອງ. ເອີ້ນມັນກໍມາເລີຍເນາະ. ມັນກໍຫຼາຍໂຕຢູ່ ແຕ່ມັນກໍເປັນຢູ່ໃນກຸ່ມໃຜກຸ່ມມັນນະ ເນາະທຸກຄົນນະ. ໜອງກໍກວ້າງເຕີບເດ້ 100 ແມັດ 100 ປາຍແຫຼະ ໜອງຄວາມກວ້າງ ຄວາມຍາວເນາະ ກວ້າງພໍສົມຄວນເນາະ. ຫຼັງຈາກເຮົາຊົມປາຝາແລ້ວເນາະ ເບິ່ງຊົມປາຝາແລ້ວກໍເຂົ້າໄປກາບໄຫວ້ຂໍພອນເນາະ ສິ່ງສັກສິດ ພາຍໃນກາງໜອງກາງບຶງນີ້ນະທຸກຄົນເນາະ. ຫຼັງຈາກເມືອຍ່າງກໍມີສາລາພັກເຊົາເນາະ ແຕ່ກໍຫ້າມຖິ້ມຫຍັງລົງເນາະ ຊ່ວຍກັນຮັກສາຄວາມສະອາດນະທຸກຄົນ. ກໍຕິດປ້າຍໄວ້ ມີຖັງຂີ້ເຫຍື້ອໄວ້ຢ່າງດີເນາະ. ຫຼັງຈາກເກີປາຝາແລ້ວກໍໃສ່ຫັ້ນເນາະ ມັນຈະ ເຂົ້າໜຽວເຮົານີ້ກໍກິນໄດ້ທຸກຄົນ ຫຼືວ່າເຂົ້າໜົມເນາະ. ແຕ່ວ່າເຂົ້າໜຽວມັນຍາກ ຈະຂາຍແນວໃດ ກໍເລີຍເພິ່ນເອົາເຂົ້າໜົມນີ້ຂາຍ ແຕ່ເປັນກ້ອນແບບນີ້ເດີ ມັນກິນງ່າຍເນາະ ມັນມັກກິນເນາະ ມັນມັກດີເນາະ ປາຝາໃນໜອງເນາະ. ມີບ່ອນທຳບຸນໃນສູນກາງເລີຍ. ມາກໍຈະເຫັນເລີຍພີ່ນ້ອງເອີຍ ປາຝານີ້ເນາະ ສ່ວນຫຼາຍກໍຄົນມີບຸນເຫັນເນາະ ເພິ່ນຂຶ້ນໃຫ້ເຫັນແລ້ວເນາະ. ໃຫຍ່ກວ່ານີ້ກໍໄດ້ເນາະ ເອົາຂະໜົມເອົາເຂົ້າມາລໍ້ເນາະ ມາກິນຕະຫຼອດເລີຍທຸກຄົນ. ຫຼາຍເນາະພຸ້ນ ນັ້ນກໍໂຫປະລໍຢູ່ນະ ຫຼາຍໆ ພີ່ນ້ອງ ວິວາຍວິວາຍເນາະ. ດອນແດງເນາະ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງ FC ພີ່ນ້ອງທາງອັນຝັ່ງລາວ ຫຼືທາງຝັ່ງໄທ ມຸກດາຫານຕ່າງໆ ເນາະ ກໍມາທ່ຽວມາຊົມໄດ້ພີ່ນ້ອງ ກໍບໍ່ໄກປານໃດເນາະ. ມາແຕ່ສະຫວັນນະເຂດກໍປະມານ 200 ປາຍກິໂລເນາະ ຊົ່ວໂມງເຄິ່ງພີ່ນ້ອງ ຖ້າລົດໃຫຍ່ເນາະ ແລ່ນມານີ້ເນາະ. ຮະ 100 ປາຍໜຶ່ງບໍ່? 100 ປາຍກິໂລພີ່ນ້ອງ ມານີ້ເນາະ ຊົ່ວໂມງເຄິ່ງກໍຮອດແລ້ວພີ່ນ້ອງ ຊົ່ວໂມງປາຍ ຊົ່ວໂມງເຄິ່ງເນາະ. ມາຄາວດຽວໜຶ່ງນະ ໄປກັບກໍໄດ້ເນາະ ຄັນມຸກດາຫານນີ້ເນາະ. ສະບາຍພີ່ນ້ອງ ມາທ່ຽວມາຊົມເນາະ. ໂອ້ ໂຕໃຫຍ່ເຫັນບໍ່ ມັນແຫຼະ ໃຫຍ່ເນາະ ຊົບຈົນດອນເລີຍ. ລົງແລ້ວ ຫຼາຍເດ້. ເອີຍ ຂຶ້ນມາໃຫ້ລູກຫຼານເບິ່ງແດ່ ອາ ອາ. ຕູ້ເອີຍ ຕູ້ເອີຍ ຕູ້ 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 ຕູ້ເອີຍ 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 ຜູ້ ບຸກໄປ ນ້ອງ.